ນເຂົ້າສວຍນຳກັນເດີທຸກຄົນເດີ. ມື້ນີ້ນີ້ມີອົກໄກ່ ມີໄຂ່ຕົ້ມ ແລ້ວກໍມີມັນເນາະ ມັນດ້າງ ກໍມີຊຸບຜັກ ມີຊຸບຜັກ ແລ້ວກໍມີແກງຈືດ ແກງຈືດໝາກອຶເນາະ. ມາກິນນຳກັນທຸກຄົນ ກິນເຂົ້ານຳກັນ. ກິນເຂົ້າກ້ອງ. ແກງຈືດໃສ່ກະດູກໝູ ໃສ່ໝາກອຶໜ້ອຍ ໃສ່ເຫັດເຂັມທອງ. ກໍມີຕົ້ມອົກໄກ່. ປີ້ງມັນຈະຫອມເນາະ ຕົ້ມນີ້ມັນບໍ່ຄ່ອຍປານໃດ. ໃສ່ສະໝຸນໄພບັກຫຼາຍ ປານນັ້ນຍັງມີກິ່ນນິດໜຶ່ງ. ລ້າງໃຫ້ລ້າງໄວ້ ປີ້ງເອົາ. ກິນງ່າຍຢູ່ງ່າຍ. ສົດນ້ຳມັນຢາກມັນໜ້ອຍໜຶ່ງ. ກິນແຕ່ຕອນ. ຂາດບໍ່ໄດ້ຜັກ ຕ້ອງມີທຸກຄາບ. ຂົ້ວຊີ້ນ ໄຂ່ຕົ້ມ. ເຮົາກິນຕອນສວຍອີ່ມໆ ຈັ່ງຊີ້ ແລ້ວກະແລງມາແລ້ວກະບໍ່ກິນ. ມັນກະບໍ່ຢາກເດ້ ເຮົາເຮັດມາເລື້ອຍໆ ແລ້ວກະມັນກະຊິເຮັດໃຫ້ເຮົາລຶ້ງເນາະ ລຶ້ງແລ້ວກະບໍ່ຢາກ ຈະກິນນ້ຳກິນຫຍັງໄດ້. ຂ້ອຍເປັນຄົນອ້ວນງ່າຍນະທຸກຄົນ. ກິນກໍອ້ວນ ບໍ່ກິນກໍອ້ວນ. ໄປຫາໝໍກໍຊ້ຳວ່າມີໄຂມັນອີກ ມີນ້ຳຕານອີກ. ໝໍເພິ່ນກໍບໍ່ໄດ້ໃຫ້ຢາດອກ ເພາະວ່າຫາກໍເລີ່ມເປັນຊີ້ເນາະ. ແລ້ວເພິ່ນກໍໃຫ້ມາລົດອາຫານການກິນ ເຂົ້າໜຽວ ຂອງຫວານ ຂອງມັນ ຂອງທອດເນາະ. ຂ້ອຍກໍຊິເວົ້າເລື້ອຍໆ ບາງຄົນກໍຊິວ່າ ເວົ້າອີ່ຫຍັງຊ້ຳຊາກ.